ລິບວິດີໂອນີ້ຈະເປັນຄລິບວິດີໂອທີ່ສອນກຳຈັດໄວຣັສການໂຄສະນາຂອງບຸກຄົນທີສາມ ຫຼື ບຸກຄົນທີ່ເຮົາບໍ່ຮູ້ຈັກເນາະ. ໂຕນີ້ຈະເປັນຄລິບວິດີໂອສັ້ນໆແນວນີ້. ຫຼັງຈາກເວລາທີ່ເຮົາກຳລັງເບິ່ງວິດີໂອຢູ່ໃນເຟສ ຫຼືວ່າຢູທູບເນາະ ຫຼືວ່າເບິ່ງທີ່ໃດ ມັນກໍມັກມີວິດີໂອທີ່ເຂົາຍິງເອດໂຄສະນາອອກມາລົບກວນເຮົາໃນເວລາເຮົາກຳລັງເບິ່ງວິດີໂອເນາະ. ເບິ່ງວິດີໂອຢູ່ ມັນກຳລັງຮອດບ່ອນທີ່ເຮົາເບິ່ງຄັກເນາະ ມັນສະໜຸກເນາະ. ມັນມັກມີວິດີໂອທີ່ເຂົາຍິງເອດໂຄສະນາປະມານ 2-3 ວິ ຫຼືວ່າ 2-3 ນາທີເນາະ ມັນມັກອອກມາກວນໃຈເຮົາຕະຫຼອດເນາະ. ວິທີນີ້ເຮົາສາມາດມີວິທີແກ້ໄຂເນາະ. ທຳອິດທີ່ສຸດເນາະ ເຮົາເຂົ້າໄປທີ່ການຕັ້ງຄ່າຂອງໂທລະສັບຂອງເຮົາເນາະ. ການຕັ້ງຄ່າໂຕນີ້ ເອດການຕັ້ງຄ່າເນາະ ຈະມີໄອຄອນຂອງມັນໂຕນີ້ເນາະ. ໃຫ້ເຮົາຄລິກເຂົ້າໄປເນາະ ຄລິກເຂົ້າໄປ. ຫຼັງຈາກຄລິກເຂົ້າໄປ ມີແຕ່ເຮົາໄປເລືອກໂຕເຂົາຂຽນວ່າໂກໂກ້ເນາະ ເອດໂກໂກ້ໂຕນີ້. ໃຫ້ເຮົາໄປເລືອກໂຕນີ້ເນາະ ຂຽນພາສາອັງກິດຈະເປັນໂກໂກ້ເນາະ ແຕ່ພາສາລາວມັນຈະຂຽນກູເກີນຄືດຽວເນາະ. ເຮົາຄລິກເຂົ້າໄປ. ຫຼັງຈາກເຮົາຄລິກເຂົ້າມາຮອດໜ້າຕານີ້ເນາະ ມີແຕ່ເຮົາໄປເລືອກໂຕນີ້ເນາະ ໂຕນີ້ເຂົ້າໄປໂຕທີ່ເຂົາຂຽນວ່າໂຄສະນາເນາະ ໂຕນີ້ ໃຫ້ເຮົາມາເລືອກໂຕນີ້ ເປັນພາສາອັງກິດເນາະ ເຂົາຈະຂຽນໂຕ ADS ສາມໂຕ ໂຕນີ້ເນາະ ວິທີໂຕນີ້. ຖ້າເປັນພາສາລາວ ຫຼືເປັນພາສາໄທ ເຂົາຈະມີໂຕນີ້ ເຂົາຈະຂຽນເປັນໂຄສະນາເນາະ ການໂຄສະນາ ໃຫ້ເຮົາຄລິກເຂົ້າໄປເນາະ. ຫຼັງຈາກທີ່ເຮົາຄລິກເຂົ້າມາໂຕນີ້ ມັນຈະມີສອງໂຕໃຫ້ເຮົາເລືອກ. ໂຕທຳອິດເນາະ ຈະເປັນ Reset Advertising ເນາະ ID ຫຼືວ່າໂຕທີສອງຈະເປັນ Delete Advertising ID ໂຕນີ້ເນາະ. ໃຫ້ເຮົາໄປເລືອກໂຕທຳອິດເລີຍເນາະ ໂຕທຳອິດ ໂຕຢູ່ເທິງເນາະ ໂຕຢູ່ເທິງໂຕນີ້ ເຂົາຈະໃຫ້ເຮົາ ໂຕນີ້ຄວາມໝາຍກໍຄືໃຫ້ເຮົາຣີເຊັດລະຫັດໃນເອດໂຄສະນາເນາະ ຣີເຊັດເນາະ. ເຮົາກໍຄລິກເຂົ້າໄປ ແລ້ວກໍມັນຈະມີຄຳຖາມອອກມາແນວນີ້ເນາະ ເຂົາຈະໃຫ້ເຮົາຢືນຢັນເນາະ ມີແຕ່ເຮົາຢືນຢັນໂຕນີ້ ເຮົາກົດໄປຢືນຢັນເນາະ. ແລ້ວກໍມັນຈະມີໂຕນີ້ເນາະ ເຂົາຈະມີໂຕເປັນໂຕນີ້. ຫຼັງຈາກໝົດນີ້ເນາະ ມັນກໍສຳເລັດເນາະ ເຮົາກໍປັດໂຕນີ້ອອກໄປ ປັດອອກໄປເນາະ. ແລ້ວກໍເຮົາກໍມາເຂົ້າທີ່ກູເກີນ ເອດກູເກີນໂຄຣມເນາະ ໂຕນີ້ ໜ້າຕາໂຕນີ້ ໂຕນີ້ສຳຄັນທີ່ສຸດເນາະ. ໂຕນີ້ຄັນວ່າເຮົາບໍ່ປິດເນາະ ມັນຈະມີການເອດເຂົ້າໄປໂຕນີ້ເນາະ ມັນກໍຍັງມີການໂຄສະນາອອກມາຕະຫຼອດເນາະ. ດຽວນີ້ເຂົາມັກຍິງເອດໂຄສະນາທີ່ເຮົາກຳລັງເບິ່ງແລ້ວ ມັນຈະມີມາກວນໃຈຕະຫຼອດເນາະ. ທຸກຄົນກໍເປັນຫວຽດນາມເນາະ ທຸກຄົນເນາະ ດຽວນີ້ເນາະ. ເຮົາກໍເຂົ້າໄປໂຕກູເກີນໂຄຣມເນາະ ກູເກີນໂຄຣມໂຕນີ້ສຳຄັນທີ່ສຸດເນາະ. ຄັນເຮົາບໍ່ມີການໄປເປີດໂຕນີ້ ມັນຈະມີການໂຄສະນາຕະຫຼອດ ທຸກໆເວັບໄຊເນາະ ເຮົາເຂົ້າໄປມັນຈະມີການໂຄສະນາ. ຫຼັງຈາກທີ່ເຮົາເຂົ້າມາໜ້າຕາແບບນີ້ເນາະ ໃຫ້ເຮົາຄລິກໄປໂຕທີ່ເຂົາຈະມີສາມຂີດສາມຈ້ຳໂຕຢູ່ເທິງເນາະ ໂຕທີ່ເປັນແບັດເຕີຣີຂອງໄຟໂທລະສັບເຮົາເນາະ ເຮົາກໍຄລິກເຂົ້າໄປ. ຫຼັງຈາກເຮົາຄລິກເຂົ້າມາຮອດໜ້າຕານີ້ເນາະ ເຮົາກໍໄປໂຕທີ່ເຂົາຈະຂຽນວ່າເຊັດຕິງເນາະ ໂຕນີ້ ພາສາອັງກິດໂຕນີ້. ຖ້າເປັນພາສາລາວ ຫຼື ພາສາໄທ ເຂົາຈະຂຽນວ່າການຕັ້ງຄ່າເນາະ. ເຮົາຈະເຂົ້າມາເນາະ ໃຫ້ເຮົາໄປເລືອກໂຕຢູ່ລຸ່ມໝົດເລີຍເນາະ ໂຕຢູ່ລຸ່ມເນາະ ນັບຢູ່ລຸ່ມມາເນາະ ຈະຢູ່ເປັນແຖວທີສີ່ໂຕນີ້. ຖ້າເປັນພາສາລາວ ຫຼື ພາສາໄທເນາະ ເຂົາຈະຂຽນວ່າການຕັ້ງຄ່າເວັບໄຊເນາະ. ຖ້າເປັນພາສາອັງກິດ ເຂົາຈະຂຽນວ່າໄຊເຊັດຕິງເນາະ ໂຕນີ້ ໂຕນີ້ເນາະ ໃຫ້ຄລິກເຂົ້າໄປ. ຫຼັງຈາກເຂົ້າມາເນາະ ຈະມາໜ້າຕານີ້ ໃຫ້ເຮົາໄປເລືອກໂຕທີ່ເຂົາຂຽນວ່າການໂຄສະນາ ຫຼືວ່າໂຄສະນາເນາະ ໂຕນີ້ ໂຕນີ້ເນາະ ໂຕນີ້ເຂົາຈະມີໄອຄອນຂອງເຂົາເນາະ ຈະເປັນຮູບ 4J ເນາະ 4J ຫຼືວ່າຮູບຈັດຕຸລັດນີ້ ມັນຈະມີໄອຄອນໂຕນີ້. ພາສາລາວ ເປັນພາສາລາວ ຫຼື ພາສາໄທເນາະ ເຂົາຈະຂຽນວ່າເອດໂຄສະນາ ຫຼືວ່າການໂຄສະນາເນາະ ໃຫ້ເຮົາຄລິກໂຕນີ້ເຂົ້າໄປ. ແລ້ວກໍມັນຈະມີສະວິດໂຕນີ້ເນາະ ປົກກະຕິເຂົາຈະປິດແນວນີ້ໃຫ້ເຮົາເນາະ ແລ້ວກໍເຮົາກໍເປີດໂຕນີ້ ໂຕນີ້ເນາະ ເຂົາຈະໃຫ້ເຮົາບລັອກບຸກຄົນທີ່ ຫຼືວ່າບລັອກເນາະ ເວັບໄຊທີ່ມັນຈະມີການໂຄສະນາຕະຫຼອດເນາະ ມັນມາກວນໃຈເວລາເຮົາກຳລັງເບິ່ງວິດີໂອຢູ່ໃສເນາະ ຫຼືວ່າເວັບໄຊຂອງເຂົາຈະເປັນກູເກີນ ຫຼືວ່າວິດີໂອຢູທູບແທ້ເນາະ ເຮົາກໍສາມາດບລັອກຂອງເຂົາອອກໄດ້ເນາະ. ເຮົາເປີດໂຕນີ້ ເຮົາໄປເປີດໂຕນີ້ເນາະ ເຮົາເປີດແນວນີ້ ໂຕນີ້ເຮົາເປີດແລ້ວເນາະ ຖ້າວ່າເຮົາເປີດແນວນີ້ແລ້ວ ເຂົາເຈົ້າຈະຍິງເອດໂຄສະນາເຂົ້າມາທາງເຮົາ ມັນຈະເຫັນໜ້ອຍລົງ ຫຼືວ່າບໍ່ເຫັນເລີຍເນາະ. ໂຕນີ້ຈະເປັນແນວນີ້ ວິທີແກ້ໄຂໃນການປິດກັ້ນໄວຣັສໂຄສະນາຂອງບຸກຄົນທີ່ເຮົາບໍ່ຮູ້ຈັກ ຫຼືວ່າຄົນທີ່ເຂົາຂາຍສິນຄ້າ ມັນຈະອອກມາຕະຫຼອດເນາະ. ຫຼັງຈາກແນວນີ້ເປີດແລ້ວເນາະ ມີແຕ່ເຮົາກົດໂຕນີ້ຖອຍຫຼັງກັບໄປເນາະ. ໃຫ້ເຮົາໄປເລືອກໂຕນີ້ເນາະ ໂຕນີ້ ເຂົາຈະຂຽນວ່າກູກີ້ເນາະ ເປັນພາສາລາວ ຫຼື ພາສາໄທ ເຂົາຈະຂຽນວ່າກູກີ້ ແຕ່ເປັນພາສາອັງກິດເນາະ ເຂົາຈະ third party cookie ເນາະ ໂຕນີ້ ຮູບໄອຄອນຂອງມັນຈະເປັນເໝືອນກັບຄຸກກີ້ ຫຼືວ່າເຂົ້າໜົມເນາະ ເຂົ້າໜົມມັນຈະມາເປັນແບບນີ້ເນາະ ໃຫ້ເຮົາຄລິກເຂົ້າໄປ ໂຕນີ້ ປົກກະຕິເນາະ ເຂົາເຈົ້າຈະມີການຕິດໃສ່ໂຕຢູ່ ໂຕທີສອງໂຕນີ້ເນາະ ມັນມີແຕ່ເຮົາໄປເລືອກໂຕທີສາມໂຕນີ້ ໂຕທີສາມນີ້ນະ ເຂົາຈະໃຫ້ເຮົາບລັອກບຸກຄົນທີສາມເນາະ ບຸກຄົນທີສາມທີ່ເຮົາບໍ່ຮູ້ຈັກ ຫຼືວ່າຈະເປັນການປ້ອງກັນໃຫ້ມັນໝັ້ນຄົງຂອງໃນການເບິ່ງວິດີໂອຂອງເຮົາເນາະ ໃຫ້ມັນລາບລື່ນເນາະ ໃຫ້ມັນລື່ນເນາະ ມັນຈຶ່ງສາມາດແກ້ໄຂໄດ້ໂຕນີ້. ໂຕນີ້ຈະເປັນພາສາອັງກິດ ເຂົາຈະໃຫ້ເຮົາບລັອກ third party cookie ເນາະ ໂຕນີ້ເປັນບລັອກບຸກຄົນທີສາມ. ຫຼັງຈາກແລ້ວໃນນີ້ເນາະ ມີແຕ່ເຮົາປັກໂຕນີ້ອອກໄປ ປັກໂຕນີ້ອອກໄປ ແລ້ວກໍຖ້າເຮົາປິດກັ້ນຂອງເຮົາໝົດແລ້ວເນາະ ມີແຕ່ເຮົາປິດໂທລະສັບຂອງເຮົາເນາະ. ຄັນວ່າຂອງຜູ້ໃດມີຣີສຕາດເນາະ ໃຫ້ເຮົາເປີດຣີສຕາດເຂົ້າມາເນາະ. ຫຼັງຈາກນັ້ນມັນກໍສຳເລັດເນາະ. ແລ້ວກໍຄລິບວິດີໂອໂຕນີ້ຈະເປັນຄລິບວິດີໂອທີ່ເຮົາສອນກຳຈັດໄວຣັສວິດີໂອໂຄສະນາ ໃນການເບິ່ງວິດີໂອ ເບິ່ງໜັງໃນຢູທູບ ຫຼືວ່າເວັບໄຊຕ່າງໆ ມັນຈະມີວິດີໂອໂຄສະນາອອກມາຕະຫຼອດ. ແລ້ວກໍຄລິບນີ້ຈະ